ກາບສະບາຍດີ ສະຫວັດດີເດີ ຄົນລາວທີ່ເຮັດງານຢູ່ໄທ ເປັນຈັ່ງໃດກັນແດ່? ມື້ນີ້ກໍເອົາບັນຍາກາດຫຼັງຝົນຕົກໃໝ່ໆ ແຖວທອງຫຼໍ່ ພ້ອມພົງ ມາໃຫ້ທຸກຄົນໄດ້ເບິ່ງໄດ້ແຍງກັນເນາະ. ປ່າຄອນກຣີດຫຼາຍໆ ເປັນຈັ່ງໃດກັນແດ່ ແຖວທຸກຄົນຢູ່ຝົນຕົກກັນຢູ່ບໍ່? ແຕ່ເຫັນອາກາດດີໆແບບນີ້ ໂອ້ຍ ໂຄດຮ້ອນເດ້ທຸກຄົນເອີຍ. ຄວາມຮ້ອນນີ້ບໍ່ໃຫ້ເວົ້າ ຝົນຕົກແລ້ວກໍແດດອອກ ເຮັດຄືເຕົາອົບນີ້. ນີ້ເຮົາກໍລົງຈາກ BTS ທອງຫຼໍ່ ກຳລັງຍ່າງໄປພ້ອມພົງເນາະ ເພາະວ່າເຮົາເຮັດງານແຖວພ້ອມພົງເດີທຸກຄົນ ສຸຂຸມວິດ 30/1 ເນາະ. ປົກກະຕິຂ້ອຍເອງກໍບໍ່ໄດ້ຍ່າງດອກທຸກຄົນ ເພາະວ່າອາກາດຮ້ອນແຮງເນາະ ກຸງເທບມະຫານະຄອນ 40 ອົງສາ 45 ອົງສາແຕ່ລະມື້. ແຕ່ວ່າມື້ນີ້ເຫັນຝົນຕົກທຸກຄົນ ກໍເລີຍຍ່າງເອົາບັນຍາກາດ ບໍ່ຄິດວ່າມັນຊິຮ້ອນອົບເອົ້າຂະໜາດນີ້ ຫຼັງຝົນຕົກເນາະ. ແຕ່ກໍບໍ່ເປັນຫຍັງທຸກຄົນ ເຮົາກໍຍ່າງບໍ່ໄດ້ໄກ ຍ່າງໄປນຳກໍບົ່ນໄປນຳພີ່ນ້ອງເອີຍ. ເບິ່ງໃນຄລິບ ຍ່າງໄປກໍບົ່ນໄປ ຄືຮ້ອນແທ້ວະ. ປົກກະຕິເນາະ ຫຼັງຝົນຕົກກໍຊິມີລົມ ອັນນີ້ລົມບໍ່ມີຈັກດີ້ເລີຍ ມີແຕ່ແດດມາຢ່າງດຽວ ເຮັດໃຫ້ອາຍຮ້ອນມັນຂຶ້ນເດ້ເນາະ ກະທົບກັບຄອນກຣີດໄງ. ມາຮອດນີ້ເຮົາກໍໃກ້ຊິຮອດບ່ອນເຮັດວຽກເຮັດງານແລ້ວເດີທຸກຄົນເນາະ. ທີ່ທຸກຄົນເຫັນພໍ່ເຖົ້າປັ່ນລົດຖີບນີ້ ເປັນເສັ້ນທາງສຸຂຸມວິດເດີທຸກຄົນ ເປັນເສັ້ນທາງທີ່ວ່າລົດຕິດທີ່ສຸດໃນກຸງເທບມະຫານະຄອນເລີຍກໍວ່າໄດ້. ແຕ່ວ່າມື້ນີ້ລົດບໍ່ຄ່ອຍໄດ້ຕິດປານໃດເນາະ ຢາກໂລ່ງໆ. ເວລາທີ່ເຮົານັ່ງມໍໄຊມານະ ໂອ້ຍ ຈົນຊິໄປບໍ່ໄດ້ເດີທຸກຄົນເອີຍເນາະ. ບັດເວລາທີ່ເຮົາຍ່າງມາ ລົດໂລ່ງໆເນາະ ແຕ່ວ່າກໍມີຕິດເປັນບ່ອນ ເປັນຄັ້ງເປັນຄາວເນາະທຸກຄົນ. ໄດ້ເຫັນພາບບັນຍາກາດຝົນຕົກແບບນີ້ ຄິດຮອດບ້ານເຮົາເນາະ ທຸກຄົນວ່າບໍ່ເນາະ? ເປັນຈັ່ງໃດທຸກຄົນ ໃກ້ຮອດສົງການລະ ປີໃໝ່ລາວເຮົາລະ ໄດ້ກັບບ້ານຢູ່ບໍ່? ຜູ້ໃດທີ່ໄດ້ກັບກໍດີໃຈນຳເດີ ໄປຫາພໍ່ຫາແມ່ ຫາຍາດຕິພີ່ນ້ອງທາງພຸ້ນເນາະ ພໍ່ເຖົ້າແມ່ເຖົ້າ ໄດ້ໄປສົມໂມສົມມາເພິ່ນ. ສ່ວນຜູ້ໃດທີ່ບໍ່ໄດ້ກັບ ກໍເປັນກຳລັງໃຈໃຫ້ທຸກຄົນເດີ ສູ້ງານຕໍ່ໄປ ເກັບເງິນ ຖອນເງິນໃຫ້ໄດ້ຫຼາຍ ແລ້ວກໍກັບບ້ານເຮົາເດີທຸກຄົນເນາະ. ນີ້ກໍຊິມາຮອດເດີທຸກຄົນເນາະ ນີ້ກໍຈະເປັນທາງເຂົ້າຄອນໂດ ບ່ອນທີ່ເຮົາເຮັດວຽກເນາະທຸກຄົນເນາະ. ເຮົາກໍຍ່າງເຂົ້າໄປນີ້ກໍບໍ່ໄກດອກທຸກຄົນ ປະມານ 50 ແມັດເນາະ. ເຮົາກໍຍ່າງເຂົ້າໄປ ຕຶກໃຫຍ່ໆທາງຫຼັງນູ້ນແຫຼະທຸກຄົນເອີຍ ເຮົາກໍຍ່າງໄປນັ້ນແຫຼະ. ຕອນນີ້ເຮົາກໍມາເຖິງບ່ອນເຮັດວຽກເຮັດງານແລ້ວເດີທຸກຄົນເນາະ.